ສະບາຍດີ, ຂ້າພະເຈົ້າຊື່ທ້າວ ສຸລິຍັງ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາເສັ້ນເລຂາເນາະ, ເປັນພາກແວ່ນກົງເນາະ, ເປັນຂໍ້ທີ 3 ແລ້ວ, ຫຼັກການສ້າງແຕ້ມຮູບຜ່ານແວ່ນກົງ ແລະ ຜ່ານແວ່ນກົງຫຼຸບ ແລະ ແວ່ນກົງສ່ວນເນາະ. ຂໍ້ທີ 3 ນີ້ຈະເປັນວັດຖຸຜ່ານແວ່ນກົງ ຜ່ານແວ່ນກົງລົບເນາະ, ແວ່ນກົງລົບ. ອັນນີ້ແມ່ນແວ່ນກົງລົບເນາະ, ອັນນີ້ແມ່ນແກ່ນຕົ້ນ ແລະ ວັດຖຸ AB ຈະບໍ່ຢູ່ໃນແກ່ນຕົ້ນ, ຈະລອຍເນາະ, ວັດຖຸລອຍ. ແຕ່ວັດຖຸຈະຢູ່ໃນລະຫວ່າງກາງຂອງຈຸດສຸມແສງ ແລະ ຈຸດ C ນີ້ຄືຈຸດໃຈກາງເນາະ. ບາດນີ້ເຮົາມາເບິ່ງຢູ່ໃນນີ້ ກໍຄືຫຼັກການສ້າງແຕ້ມຮູບ ເຮົາກໍມີຢູ່ສາມຫຼັກການເນາະ. ຢູ່ໃນນັ້ນສາມຫຼັກການນັ້ນ ເວລາເຮົາແຕ້ມຮູບຢູ່ໃນນີ້ ຖ້າວ່າສາມຫຼັກການນັ້ນ ເຮົາແຕ້ມລັດສະໝີແສງໄປຕັດຢູ່ບ່ອນໃດເນາະ, ໄປຕັດກັນຢູ່ບ່ອນໃດ ຢູ່ໃນສາມກໍລະນີຫັ້ນ ຈຸດນັ້ນແມ່ນຈຸດເກີດຮູບເນາະ. ຢູ່ໃນນີ້ເຮົາມາເບິ່ງຫຼັກເກນທີໜຶ່ງເນາະ, ຫຼັກເກນທີໜຶ່ງ ເຮົາເບິ່ງຈຸດ B ນີ້ກ່ອນ. ຫຼັກເກນທີໜຶ່ງ ເມື່ອແສງມີລວງເນາະ, ແສງອອກຈາກຈຸດ B ນີ້ ມີລວງຂະໜານກັບແກ່ນຕົ້ນເນາະ, ເມື່ອຮອດໜ້າແວ່ນເນາະ, ຂະໜານກັບແກ່ນຕົ້ນ, ອັນນີ້ແມ່ນແກ່ນຕົ້ນເນາະ, ອັນນີ້ແມ່ນລັດສະໝີແສງມີລວງຂະໜານກັບແກ່ນຕົ້ນ. ເມື່ອຮອດໜ້າແວ່ນ ຈະສະທ້ອນມີລວງໄປຜ່ານຈຸດສຸມເນາະ. ເຮົາເບິ່ງເສັ້ນນີ້ເນາະ, ມີລວງໄປຜ່ານຈຸດສຸມເນາະ. ນີ້ແມ່ນຫຼັກການທີໜຶ່ງ. ຫຼັກການທີສອງ ເມື່ອລັດສະໝີແສງ, ເຮົາເບິ່ງຈຸດ B ກ່ອນເດີ. ເມື່ອລັດສະໝີແສງມີລວງໄປຜ່ານຈຸດ F ເນາະ, ໄປຜ່ານຈຸດ F ແລະ ເມື່ອຮອດໜ້າແວ່ນ ຈະສະທ້ອນຂະໜານກັບແກ່ນຕົ້ນເນາະ, ຂະໜານກັບແກ່ນຕົ້ນ ແລະ ຈະຕັດກັນຢູ່ນີ້ເນາະ. ບາດນີ້ຫຼັກການທີສາມ ລັດສະໝີແສງມີລວງໄປຜ່ານຈຸດ C ເນາະ, ກໍເມື່ອຮອດໜ້າແວ່ນ ມັນກໍຈະສະທ້ອນກັບຄືນໄປໃນທິດທາງເດີມເນາະ, ກໍຄືເຮົາເບິ່ງຈຸດ B ນີ້ ໄປຜ່ານຈຸດ C ນີ້ ແລ້ວຈະຕັດກັນຢູ່ນີ້. ລະຫວ່າງສາມຫຼັກການເຮົາແຕ້ມທັງໝົດນີ້ເນາະ ຈະຕັດກັນຢູ່ຈຸດນີ້. ສາມຫຼັກການເຮົາເບິ່ງຈຸດ B ນີ້, ຈຸດ B ນີ້ຄືຈຸດເກີດຮູບ B ຂີດເນາະ. ບໍ່ວ່າຈະແຕ້ມລັດສະໝີ ດ້ວຍ ເຮົາແຕ້ມລັດສະໝີຕົວນີ້ເນາະ ດ້ວຍມຸມຮອດ ມຸມສະທ້ອນ ກໍຍັງຕັດຢູ່ນີ້ຄືເກົ່າເນາະ. ສະແດງວ່າຈຸດນີ້ແມ່ນຈຸດເກີດຮູບເນາະ, ໄດ້ຈາກລັດສະໝີແສງຈຸດນີ້ເນາະ, ຢູ່ໃນສາມຫຼັກການນັ້ນ ຕັດກັນຢູ່ຈຸດນີ້. ຈຸດ B ນີ້ຄືເກົ່າເນາະ, ຈຸດ B ນີ້ກໍຄືເກົ່າ, ຈຸດ A ເນາະ, ບໍ່ແມ່ນຈຸດ B ເນາະ, ຂໍໂທດເນາະ, ຈຸດ A ນີ້ກໍຄືເກົ່າ. ຈຸດນີ້ເຮົາກໍມາອີງໃສ່ສາມຫຼັກການຄືກັນ. ໃນເມື່ອເຮົາແຕ້ມສາມຫຼັກການ ຈະຕັດກັນຢູ່ນີ້ເນາະ, ລັດສະໝີແສງຢູ່ນີ້ຈະຕັດກັນຢູ່ນີ້. ຈຸດຕັດກັນທັງໝົດສາມຫຼັກການເນາະ ແມ່ນຈຸດນີ້, ຈຸດນັ້ນຄືຈຸດເກີດຮູບເນາະ, ຈຸດນີ້ຄືຈຸດເກີດຮູບ ຄື A ຂີດ. ອັນນີ້ແມ່ນຂໍ້ທີສາມ, ຢູ່ໃນນີ້ເປັນຂໍ້ທີສາມເນາະ. ຫຼັກເກນສ້າງແຕ້ມຮູບຜ່ານແວ່ນກົງລົບນີ້ ຈະມີແຕ່ເທົ່ານີ້ເນາະ, ງ່າຍໆເນາະ. ເຮົາມາເບິ່ງຕາມລູກສອນ ແລ້ວກະເຮົາຈະມີຢູ່ໃນສາມຫຼັກການແຕ້ມເນາະ. ນັບທັງມຸມຮອດ ມຸມສະທ້ອນ ເຮົາວ່າເປັນສີ່ກໍໄດ້ເນາະ. ຈະມີແຕ່ຂໍ້ນີ້ເນາະ. ຂອບໃຈ.